ບັນຍາກາດຟ້າຫຼັງຝົນພີ່ນ້ອງເອີຍເນາະ ຄັນຊິວ່າກໍໄດ້ ທາງຮ້ານບໍ ຄືຊິແມ່ນຮ້ານເຈົ້າຂອງເຕັນ ເຈົ້າຂອງໂຕະເພິ່ນກຳລັງມາເກັບໂຕະເກັບຕັ່ງ ເກັບໂຕະເກັບເຕັນພີ່ນ້ອງເອີຍ ທາງເຮືອນນ້ອງແຕງຈິງເນາະ ເພາະວ່າມື້ວານນີ້ກະເປັນມື້ສັນວັນດີ ມື້ຂຶ້ນເຮືອນໃໝ່ໄຕ່ເຮືອນງາມຂອງນ້ອງໆເພິ່ນ ມື້ນີ້ກໍຕັດມາອີກມື້ໜຶ່ງ ຊ່ວງແລງໆ ບ່າວລີແວະເຂົ້າມາຢາມນ້ອງໆເພິ່ນກ່ອນເນາະ ຊິເຂົ້າມາຫາຕິດຕາມເລື່ອງເຄສນ້ອງສາວກ່ອນ ນ້ອງໃຈດີເຮົານີ້ແຫຼະ ບໍ່ຮູ້ວ່າເປັນຈັ່ງໃດ ເພາະວ່າຊ່ວງໜຶ່ງກໍເຫັນວຸ່ນວາຍກັນອຶກກະທຶກ ວ່າພໍ່ປະກັນກັບແມ່ຫຍັງອຶກກະທຶກຢູ່ ແລ້ວບ່າວລີຕອນນັ້ນກໍຍັງຢູ່ບ້ານ ຍັງບໍ່ມີໂອກາດໄດ້ຂຶ້ນມາຕິດຕາມເຄສນ້ອງເພິ່ນ ບໍ່ຮູ້ວ່າການຊ່ວຍເຫຼືອໄປຮອດໃສຈັ່ງໃດແລ້ວເນາະພີ່ນ້ອງເນາະ ກໍເຫັນທີມງານວ່າມີສັ່ງໄມ້ສັ່ງຕອກມາອຶກກະທຶກນຶກນອງຢູ່ທາງນັ້ນກໍໄດ້ ເພາະວ່າເຄສນ້ອງໃຈດີນີ້ເປັນເຄສໜຶ່ງທີ່ພໍ່ແມ່ພີ່ນ້ອງໃຫ້ຄວາມສົນໃຈກັນຫຼາຍໄດ໋ພີ່ນ້ອງ ຫຼາຍພໍສົມຄວນ ເປັນແທບຈະວ່າເປັນເຄສໜຶ່ງໃນດວງໃຈຂອງໃຜຫຼາຍໆຄົນນັ້ນແຫຼະ ທີ່ກະບາບນ້ອງເພິ່ນຫັ້ນນະ ແລ້ວບັດນີ້ບັດແຮ່ງມາປະສົບທາງພໍ່ກັບແມ່ເລີກກັນວ່າຊັ້ນ ແຮ່ງແບບວ່າແຮ່ງໜັກໜາໄປເລື້ອຍໆຫັ້ນນະພີ່ນ້ອງເນາະ ກໍບໍ່ຮູ້ຊິວ່າແນວໃດຄືກັນ ທາງມາ ໂອ້ ຕໍ່ແດດພີ່ນ້ອງເນາະ ເດີນທາງມາຄົນດຽວ ເດີນທາງມາຄົນດຽວດຽວດາຍເນາະ ກັບຊ່ອງພໍ່ນ້ອງຢູລິ Channel ເດີພີ່ນ້ອງເດີ ຊ່ອງເປັນຊ່ອງສຳລອງບ່າວລີນີ້ແຫຼະ ເຫຼືອຢູ່ຊ່ອງດຽວອາດລາດບ່າວລີກໍໄດ້ ພີ່ນ້ອງເອີຍເນາະ ເມື່ອຍຈິດເມື່ອຍໃຈ ແຕ່ລົດກໍຫຼາຍແທ້ແຖວນີ້ກໍໄດ້ ມາຫານ້ອງເພິ່ນກ່ອນ ເລື່ອງເກັບໂຕະເກັບເຕັນເນາະ ຄືຜູ້ງາມແທ້ເຮີ້ຍ ໂດຍ ເອົາ ກຳລັງເກັບເຕັນ ເອົາ ໂອເຄ ພີ່ນ້ອງ ໃຈດີຢູ່ໃສນະ? ໂອເຄ ບອກໃຫ້ລາວມາພີ້ດູ ມາຈີດີ ລາວມາຢູ່ດອກ ລາວມາພີ້ເດີ ມາພີ້ເດີ ມາພີ້ເດີ ໄດ້ຢູ່ບໍ່? ສາມຄົນໄດ້ຢູ່ດອກເນາະ ມືອາຊີບຢູ່ ໄດ້ຊຸດມາແຕ່ໃສນີ້ລະ? ເອົ້າ ຜູ້ໃດບໍ່ຍັງຢູ່ທາງໃດ ອຸລຸຍ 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 ອາບນ້ຳບໍ່? ກ້ອງອ້າຍເຫັນຢູ່ໃດ໋ ໂອເຄຊະ ນຶກວ່າບໍ່ທັນອາບນ້ຳ ຄືຕຸ້ມແພຕຸ້ມຫຍັງແບບນັ້ນ ກໍຕຸ້ມແຫຼະ ສະບາຍດີ ໂຊໂລດນະ ມີຫຍັງໂຊກໍໂຊໂລດ ໂຢ ປານນີ້ລະຍັງປິດຢູ່ ພີ່ນ້ອງເອີຍ ມັນເປັນແນວໃດດຶງໆດັງໆຢູ່ ໂອ້ ໂຕນີ້ ໂອເຄ ງາມເນາະ ເສື້ອວາລີເນາະ ຮະ ຄົນບໍ່ງາມບໍ່? ບໍ່ງາມ ເສື້ອວາລີເພິ່ນກໍງາມ ໂອ້ ເອົາ ກຳລັງເກັບໂຕະເກັບເຕັນພີ່ນ້ອງເອີຍ ວາລີ ຄິ້ວວາລີດົກ ແບ່ງຂ້ອຍແດ່ ຮະ ຄິ້ວວາລີ ໂອ້ ໃຜກໍຢາກໄດ້ໄດ໋ຄິ້ວອ້າຍນີ້ ງາມເດ້ຄິ້ວວາລີເດ້ ຜູ້ຍິງອາຍເດ້ຄິ້ວອ້າຍ ມັນຄິ້ວແຕ່ເກັ່ງນະ ຄິ້ວ ເບິ່ງ ຂຽນບໍ່ນີ້ ຂຽນບໍ່? ບໍ່ ທຳມະຊາດ ເບິ່ງລະ ເບິ່ງ ບ້ານເກັ່ງ ໃຫຍ່ ປູກເອົາ ມັນປູກໄດ້ ບໍ່ ໃຫ້ຊິປູກ ບໍ່ ໃຫຍ່ມາກກໍລົກອອກ ລົກອອກແລ້ວໃຫ້ມັນເກີດໃໝ່ ແນ່ນບໍ່? ຄິ້ວອ້າຍໂກນເທື່ອໜຶ່ງນີ້ເດ້ນີ້ ມັນລົກເຫ ລອ? ບໍ່ ບວດຕອນນັ້ນນີ້ມັນລົກແຕ່ຫຼາຍແລ້ວ ເປັນຫຍັງຄືຕຸ່ມແພນັ້ນນະຫຼາຍ ຄືເຮັດບໍ່ໄດ້ວັນໜຶ່ງແທ້ ຂ້ອຍຕຸ່ມຊື່ ໆ ມັນເປັນແນວໃດ? ບໍ່ ກໍຍັງກະໂຊໂລດນະ ກໍຍັງວ່າອ້າຍບອກຢູ່ ໂອ້ຍເນາະ ໂຊໃຫ້ຜູ້ບ່າວເບິ່ງແດ່ ບໍ່ ບໍ່ເອົາ ສະບາຍດີລະ ອາບນ້ຳບໍ່? ພີ້ມາຮົ່ມພີ້ມາ ມາຮົ່ມພີ້ ເນາະ ໂອ້ຍ ມັນໜາວຢູ່ບັດນີ້ ບໍ່ດອກ ໂອ້ຍ ບັດແລ້ວເຮັດຄືຊື່ ບໍ່ ໄມ້ບໍ່ອັນນີ້ລະ ເຈົ້າຊິວ່າຫຍັງ ສະຕິກະໄມ້ເນາະ ໄມ້ເຮືອນ ແຕ່ວ່າໄມ້ນີ້ຂ້ອຍກໍ ກໍນັ້ນແຫຼະ ອ້າຍກໍຍັງວ່າງົງກັບຄຳຖາມຕົວເອງ ໃຫ້ເວົ້າອີ່ຫຍັງກັນນະ ໃຫ້ເວົ້າບໍ່ເດ້ ຊິຖາມວ່າໄມ້ເອົາມາເຮັດຫຍັງຫັ້ນນະ ອໍ ກໍເຮັດເຮືອນ ເຮັດເຮືອນ ເຮັດເຮືອນໃຜເລີຍ ຮືອນຂ້ອຍ. ໂອ້ ມັນບໍ່ແມ່ນພໍລະບໍ່ນີ້ເຮີ້ຍ? ເອີ ບໍ່ລະ? ບ້າບໍ່ ຄິດວ່າພໍບໍ່? ພໍເນາະ ພໍເນາະ. ຈັ່ງວ່ານີ້ແຫຼະ ແຕ່ວ່າມັນກໍຫຼາຍພໍສົມຄວນແລ້ວນີ້. ໂອ້ ຊິໄດ້ເຮືອນໃໝ່ແລ້ວຕະຫວານີ້ເຮີ້ຍ. ໂດຍ. ເອີໆ ເອົາ ຄືມີແຕ່ຜູ້ຕຸ້ມແພຕຸ້ມຫຍັງແທ້ເຮີ້ຍບໍ່? ຊຸມເຈົ້າກໍພາກັນເປັນແນວໃດດຽວນີ້? ເອີ ຜູ້ນັ້ນກໍຕຸ້ມ ຜູ້ນີ້ກໍຕຸ້ມ ຕຸ້ມແຫຼະ. ເອີ ໃຜສັ່ງໄມ້ມາໃຫ້ນີ້ລະ? ອາຈານລາວ. ໂອ້ ອັນນີ້ບ່າວເສື້ອ ບ່າວເສື້ອດຳໆນະບໍ່? ເອີ ພິລຶກພິລືແທ້ເຮີ້ຍ. ຄຸຍກ່ອນ ຄຸຍກ່ອນ ແລ້ວຊິຄຸຍນຳຢູ່ດອກ. ຫຼາຍ ບ່າວເສື້ອດຳໆມັນເນາະ. ຫຼາຍອີ່ຫຼີເນາະ. ຊື້ໃຫ້ຂ້ອຍແດ່ເດີ. ຮະ? ເອົາ ບ່າວຕຽບໍ່ໄດ້ໃຫ້ບໍ່ສາວານນີ້? ຮະ? ຊື້ຫຍັງ? ເສື້ອນີ້. ບໍ່. ຂ້ອຍຖາມນີ້ ໄມ້ນີ້. ອໍ ຄືດຽວວ່າຢາກໄດ້ເສື້ອ. ບ້າ ບໍ່ເລີຍ. ຮະ? ເສື້ອຂ້ອຍກໍຢາກໄດ້. ເສື້ອກໍຢາກໄດ້. ຢາກໄດ້ ເສື້ອຢາກໄດ້. ຊິເອົາຈັກເຊັນໄມ້ນີ້? ໄມ້ນະ ຊ່ຳນີ້. ເອົ້າ. ໂອ້ຍ ອີ່ຫຼ້າ ເນາະ. ມັນຈັກລ້ານລະລູກ ຊິໃຫ້ອ້າຍຊື້ໃຫ້ນະ? 29 ລ້ານ. ມັນແພງເດ້. ອັນນີ້ 29 ລ້ານບໍ່ ອັນນີ້ນະ? ປາດໂທ້ ຄືແພງພິລຶກພິລືແທ້. ແພງກວ່າຄິດວ່າ 10 ປາຍລ້ານ ຕອນ ໂອ້ ເຂົາຍັງບໍ່ໄດ້ 10 ປາຍລ້ານບໍ່ໄດ້ດອກຫຼ້າ ມັນຫຼາຍອີ່ຫຼີເນາະ. ຊິມາຮົ່ມພີ້ມາ. ໄດ້ຍິນອາຈານລາວເວົ້ານະ 29 ລ້ານ. ກໍມານຳກັນກໍໄດ້ ຫຼືວ່າແນວໃດ ຫຼືບໍ່ພ້ອມບໍ່ ຫຼືຊິໄປໃສ່ເສື້ອກ່ອນບໍ່? ບໍ່ ໃຫ້ລະບ່າວລົມນຳ. ໃຫ້ລະບ່າວລົມນຳໃຈດີ. ແມ່ນ. ແລ້ວແຕ່ເຈົ້າກະແນວໃດກໍໄດ້ ຫຼືວ່າບໍ່ຢາກເຂົ້າບໍ່? ບໍ່ຢາກເຂົ້າກ້ອງ ບໍ່ຢາກເຂົ້າກ້ອງອ້າຍບໍ່? ລະບ່າວຢາກລົມເລື່ອງເຮືອນເລື່ອງຊານກັບລາວເດ້. ອ້າວ ກໍລົມກັນ. ເບິ່ງ ໃຫ້ເບິ່ງມຸມ ເອີ ມຸມນີ້ງາມເບິ່ງ. ໂອ້ຍ ລະເຮັດອົງເຮັດອາຍ ກະຊຸດມື້ວານນີ້ລະວະ ອັນນີ້ກໍໄດ້. ບໍ່ ຊັກແລ້ວ ແມ່ຊັກແລ້ວ. ອັນລະເມື່ອຍນຳຊຸມເຈົ້າ. ຊຸດມື້ວານ ແຕ່ເຮົາຊັກແລ້ວ. ມີຂອງດີເອົາມາໂຊແລ້ວນະ ຢ່າໄປອາຍແມ. ໄດ້ ມີຂອງດີ ເນາະ ແຕ່ງຈິງ ໂຊໂລດ. ຫຼືວ່າຂາດຳບໍ່? ມັນດຳ. ຕ້ອງຄອຍໃຫ້ ອ້າຍເນາະ ບັດນີ້ ຮະ ແລ້ວຜູ້ນີ້ເຮັດຫືເບິ່ງ ໂອ້ ດຳ. ອ້າວ ນະບ່າວວ່າດຳ. ໃຜຊິບໍ່ຢາກຂາວເນາະ. ຮະ? ຂ້ອຍຢາກລອງຄຣີມ ໃຫ້ຂ້ອຍໃຊ້ ແລ້ວຂ້ອຍຣີວິວໃຫ້. ຄຣີມໃຜ? ຂ້ອຍເຫັນບ່າວລີລົງນະ. ຄຣີມບ່າວຕຽງນະ. ແມ່ນ. ຄຣີມຫຍັງນະ? ຄຣີມນ້ອງມ່ວງເດ້. ຈັກບໍ່ຄຣີມນ້ອງມ່ວງ? ອ້າຍບໍ່ໄດ້ເອົາມາ ອ້າຍບໍ່ໄດ້ໃຊ້. ຄຣີມນ້ອງມ່ວງ. ຄຣີມລາວເອງບໍ່? ລາວຜະລິດເອງ? ບໍ່ ລາວໄປຮັບຈາກເພິ່ນມາຂາຍຕໍ່. ຄຣີມແມ່ສົມຫັ້ນນະ. ເອີ ຄຣີມແມ່ສົມ. ເຈົ້າຮູ້ຈັກແມ່ສົມບໍ່? ຮູ້ຈັກ. ເອີ ເອີ ເຈົ້າກໍເປັນນັກຣີວິວຄືກັນເດ້ເນາະ. ໂອ້ຍ ບ່າວຕຽງລືມແລ້ວ. ໂອ້ຍ ຂ້ອຍຣີວິວເປັນເດ້. ບໍ່ແມ່ນລາວລືມດອກ ລາວຟ້າວ ລາວມີເວລາບໍ່ຫຼາຍ. ລາວຖືມາຢູ່ເດ້ ລາວຖືມາຢູ່ຄຣີມນັ້ນ ແຕ່ໃນລົດອ້າຍບໍ່ມີ. ມີແຕ່ເສື້ອແລ້ວ ຣີວິວໃຫ້ລາວນີ້. ອ້າ ຮູ້ບໍ່ ໂອລີ. ແກ້ເລີຍບໍ່? ແກ້ເລີຍບໍ່? ຄັນອ້າຍຣີວິວບໍ່ໄດ້ ພຸງມັນອອກ ພຸງມັນໃຫຍ່ໂພດ ເຂົາເຈົ້າຊິບໍ່ຊື້ນຳ. ເຈົ້າເຫັນຄຣີມຢູ່ໃສ? ໂອ້ຍ ຢູ່ເຟສບຸກຫັ້ນແຫຼະ. ຢູ່ເຟສບຸກ. ຄຣີມແມ່ສົມ ຄຣີມແມ່ສົມ ຄັນເຈົ້າຮູ້ຈັກລາວກະດີ. ບ່າວຕຽງໄປຮັບມາຂາຍຕໍ່ລະ ໄປຮັບມາ ກະມີຢູ່ ກະມີຄົນຊື້ຢູ່. ລາວຫາກະເອົາມາຂາຍຕິ. ເບິ່ງ ອ້າຍຫາໝ່ອງນັ່ງກ່ອນ ຊິເຂົ້າໄປນັ່ງນຳ. ໃຈດີຄືນ້ອຍແທ້ນາງ. ອ້າວ ຂ້ອຍນ້ອຍ ຂ້ອຍຢູ່ເນາະ. ຮະ? ຂ້ອຍຈະນ້ອຍແຕ່ໃດບໍ ຫຼືວ່າຈັ່ງໃດ? ເອົາແຫຼະ ຄືໂຕນ້ອຍແທ້ຫັ້ນນະ. ບໍ່ຮູ້. ອ້ ຕາລາຍແທ້. ເອົາບໍ່ ນ້ຳມາຊິປັນໃຫ້. ບໍ່ ຈັກໜ້ອຍ ໄຂມັນ ອ້າຍ. ຮະ? ຈັກໜ້ອຍຂ້ອຍອ້ວນ ເຂົາບໍ່ມັກເດ້. ໃຜຊິໃຫ້ ໃຜມັກນະ? ໃຫ້ຜູ້ບ່າວແຫຼະ. ໂອ້ຍ ເລັກໆນ້ອຍໆຊິມີຜູ້ບ່າວ. ໂອ້ຍ ຢອກ ອ້າວນະ ວ່າຊິປານໃດບໍ່? ຈັກອົງຈັກອາຍ ຂຽນພົງຂຽນແຜ່ ວານນີ້ບໍ່ເຫັນຂຽນເພື່ອນ. ອ້າວ ເຮົາກໍອາຍແຫຼະ ເຂົ້າກ້ອງເຮົາໂຊຂະໜາດ. ເອົ້າ ມື້ວານນີ້ອ້າຍກໍເຂົ້າກ້ອງຄື ເຮົາບໍ່ໄດ້ໂຊເດ້ ອັນນີ້ນະ. ອັນນີ້ຊຸດເກົ່ານະ ອ້າຍຕິດໃຈຜູ້ນີ້ນະ. ຂ້ອຍຮູ້ ຊຸດເກົ່າແຕ່ຂ້ອຍຊັກແລ້ວ. ຊັກແລ້ວ ແຕ່ວ່າຄຸມແພເຮັດຫຍັງມື້ນີ້? ອ້າວ ມັນໜາວເດ້. ໂອ້ຍ ໜາວ. ວ່າຢອກ ວ່າຢອກກັນຊິດອກ ແລ້ວແຕ່ຊຸມເຈົ້າ. ອ້າຍກໍເຫັນເລື່ອງວຸ້ນໆຂອງ ເບິ່ງກ່ອນເດີ ທັງຜູ້ນີ້ເຈົ້າກໍໄດ້ ຜູ້ນີ້ພ້ອມໄດ້ເນາະ ພໍ່ເຈົ້າເພິ່ນຢູ່ນຳກັນແລ້ວບໍ່ນະ? ໄດ້ແມ່ໃໝ່ແລ້ວ. ອ້າຍໄປຄຸຍນຳລາວມື້ນັ້ນໝາດໆ ຄຸຍແລ້ວເມືອເຮືອນເມືອບ້ານ ປຶບ ມາເບິ່ງຄລິບ ວ່າເອົາຜູ້ສາວແລ້ວ ມາຢູ່ນຳແລ້ວ. ອ້າວ ເປັນແນວໃດ ໄດ້ຄົນບ້ານໃດຫັ້ນນະ? ທາງໃດເຮີ້ຍ? ທາງເຂົ້າເມືອງນອງ ໂຄດໄກ ເຂົາໄປນະ ຮອດເຮືອນນະປະມານ 7-8 ໂມງ. ໄປແລ້ວ. ເພິ່ນຂໍກັນແລ້ວບໍ່? ເຂົາໄປຄຸຍຮີດໜຶ່ງ. ກໍໄປຄຸຍໃຫ້ທາງຜູ້ໃຫຍ່ເພິ່ນຮູ້ຈັກກັນແລ້ວເນາະ ຜູ້ໃຫຍ່ທັງສອງຝ່າຍ. ໂອເຄ ເທົ່າໃດຄ່າດອງ? ແຕ່ໄດ້ຍິນເຂົາວ່າປະມານ 50 ນີ້ແຫຼະ. 50 ລ້ານ. ປະມານນັ້ນແຫຼະ 30 ປະມານນັ້ນ. ເອົ້າ ຂ້ອຍກໍບໍ່ຮູ້ ຂ້ອຍໄດ້ຍິນບໍ່ໄດ້ຊັດປານໃດ. ວ່າເນາະ ຂ້ອຍຄືເອົາຫຼາຍແທ້ເນາະ. ຢ້ານລາວບໍ່ໄດ້ຍິນແຫຼະ. ທັງງົວບໍ່ ເຂົາວ່າ. ວ່າດອກເຮີ້ຍ. ງົວຈະໄດ້ເຂົາວ່າເດ້ 50 ລ້ານ 10 ຊາດກໍຫາບໍ່ໄດ້ດອກ. ຮູ້ກັນແຫຼະ 30 ປະມານນັ້ນແຫຼະ ເຂົາວ່າ. ຄັນຜູ້ສາວກໍຍັງໄຄ ແຕ່ລາວຜູ້ສາວບໍ່ ແນ່ ລາວກໍເປັນແມ່ຮ້າງ ພີ່ກໍພໍ່ຮ້າງ ວ່າດອກຊິເອົາແພງແທ້. ຈັກເທົ່າໃດ ຂ້ອຍໄດ້ຍິນເຂົາວ່າ 30. 30 ລ້ານຕິເຮີ້ຍ ແພງກໍຍັງຖືວ່າແພງຢູ່ເດ້. ສຳລັບຄົນບ້ານນອກຄອກນາເຮົານີ້ນະ ພີ່ນ້ອງເອີຍ ເພາະວ່າລາວເອງກະ ພໍ່ຜູ້ນີ້ກະເຮັດງານເດືອນລະລ້ານສອງລ້ານ ກະແທບຈະວ່າບໍ່ໄດ້ເກັບຮອດເງິນແມ່ນບໍ່? ຊິບໍ່ໄດ້ຮອດເງິນຊ້ຳ ຈັກເດືອນ. ຂະໜາດໄປຊື່ໆ ຈັ່ງວ່າໝົດ 4 ລ້ານ. ຮະ ຮະ. ລຸງເຮີມກໍຍັງໝົດຢູ່ເດ້. ລຸງເຮີມກໍໄປນຳບໍ່? ແມ່ນ ໄປນຳ. ໂອ້ ໃຜ ເອົາລົດໃຜໄປມື້ນັ້ນນະ? ລົດຈັກ. ຂີ່ລົດຈັກໄປເລີຍ. ນ້ອງດຽງນະຊອນແມ່ລາວ. ໂອ້ ໂອ້ ລຸງເຮີມກໍຂັບໄປນຳກັນມື້ນະ ແມ່ນບໍ່? ໄກເຕີບ ພັງຊົງນີ້ຢູ່ເມືອງນອງເນາະ. ທາງບ່ອນເຂົ້າໃກ້ໆຮອດບ້ານນະຍາກ. ເປັນພູເລີຍ. ເພາະວ່າໄປຄຸຍນຳອ້າຍລາວມື້ນັ້ນ ຄືພໍ່ນ້ອງລ້ຽງ ລາວກໍວ່າ ເປັນຈັ່ງໃດອ້າຍຄືບໍ່ເອົາເມຍໃໝ່ ກໍຖາມຫຼິ້ນຫົວກັບລາວຫັ້ນແຫຼະພີ່ນ້ອງເອີຍ. ລາວກໍວ່າ ໂອ້ຍ ເຮົາທຸກຍາກ ບໍ່ມີໃຜເອົາດອກ ວ່າຊັ້ນ. ລາວຄຸຍກັນແຄ່ມື້ດຽວ. ຄຸຍກັນແຄ່ມື້ດຽວ. ແມ່ນ. ໂອ້ ອ້າຍກໍງົງ. ແລ້ວມື້ຕໍ່ມາໂທເລີຍ. ລຽບຮ້ອຍເລີຍ. ຄຸຍແຄ່ມື້ດຽວ ບັດກາງຄືນນະ ເຂົາໃຫ້ໄປຮັບ ໄປຮັບເລີຍ. ໂອ້ ລອຍເກີນ. ຢູ່ໂຮງງານບໍ່ດຽວນີ້? ຢູ່ໂຮງງານນຳກັນພຸ້ນ ຢູ່ເຮືອນນີ້. ເປັນຄືເຮັດສົບນັ້ນແຫຼະ. ເຮັດຈັ່ງຊັ້ນ. ໂອເຄແລ້ວພີ່ນ້ອງເອີຍ ເພາະວ່າຄຸຍນະ ລາວວ່າ ຫຼັງຈາກບໍ່ໄດ້ຄຸຍກັບລາວສາມມື້ບໍ່ ສອງມື້ຫຼືສາມມື້ນີ້ແຫຼະ ເຫັນບໍ່ ປະມານສອງມື້. ເຫັນບໍ່ຕູນຖ່າຍຄລິບປັງ ວ່າເອົາຜູ້ສາວມາຢູ່ນຳແລ້ວ ເອົ້າ ກະດີແລ້ວ ດີແລ້ວ ມີຄູ່ຄອງ ໃຫ້ນຳເພິ່ນຮັກແພງກັນເນາະ. ບໍ່ມີເງິນແຕ່ງຕິ? ບໍ່ມີເງິນກໍເມືອແລ້ວ. ບໍ່ມີເງິນແຕ່ງກໍເມືອ ບໍ່ວ່າດອກເຮີ້ຍ. ເອົາ ເຮົາບໍ່ໄດ້ແຕ່ງ. ຄົນເຮົາຮັກກັນດ້ວຍໃຈ ມັນກະບໍ່ວ່າຕິ ຊິແຕ່ເງິນຫຼາຍ. ແມ່ນບໍ່ລະ? ແມ່ນ. ມີຫຍັງ? ຈະຄິດໄປຮອດໃສເລີຍ? ອ້າວ ຂ້ອຍຫົວຊື່. ບໍ່ ຄົນເຮົາມັນ ຄືວ່າແຫຼະ ຄັນຊິເວົ້າເລື່ອງຮີດເລື່ອງຄອງບໍ ຢ້ານວ່າເພິ່ນເລັງບໍລະ ທາງເຖົ້າແກ່ເພິ່ນເລັງໃຫ້ແຕ່ງໃຫ້ຫຍັງຊີ້ນະ. ຄັນດ້ວຍວ່າກໍລະນີຄືທາງບ້ານອ້າຍນີ້ ຢູ່ ບາງຄົນຢູ່ເປັນ 4-5 ປີ ເປັນ 10 ປີກໍບໍ່ໄດ້ແຕ່ງກໍມີ ຍັງບໍ່ແຕ່ງກໍມີແຫຼະ ຈົນໄດ້ລູກໄດ້ເຕົ້ານຳກັນແຕກແຕນຊີ້ນະ. ແຕ່ແລ້ວຢູ່ພີ້ເພິ່ນເລັງບໍ່ ອັນນີ້ອ້າຍກໍບໍ່ຈັກນຳວ່າແນວໃດຫັ້ນນະ. ກໍບໍ່ຮູ້ຄືກັນ. ໂອ້ ອອກແລ້ວ. ອາຍຸຕ່າງກັນບໍ່? ລາວວ່າອາຍຸລາວ 21 ບໍ່ ບໍ່ ລາວວ່າອາຍຸລາວ 21 ຂ້ອຍວ່າບໍ່ວ່າ 21 ນະ ປະມານ 30 ປະມານນັ້ນແຫຼະ. ອ້າວ ບາງເທື່ອ 21 ກໍແທ້ເນາະ. ບໍ່ ສົມມຸດລາວເຂົາຊວນຕຸວ່າຈະດີ. ເອົາລະ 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 ອັນ ອ້າຍຫານະ ຜູກນີ້ໃຫ້ອ້າຍນີ້ ໃຜກໍໄດ້ ເອົາ ຜູກໃຫ້ນີ້. 21 ປີຕິເຮີ້ຍ. ລະບາງທີລາວໂຕໃຫຍ່ກໍມີເນາະ ໃຈດີ. ໂອເຄ ຢ້ານລາວເຮັດວຽກຫຼາຍເນາະ. ລາວມີລູກໄປ ມີລູກໄປ ມີລູກຜູ້ໜຶ່ງຫັ້ນ ຜູ້ຊາຍຜູ້ຍິງ? ຜູ້ຊາຍ. ຜູ້ຊາຍ ໃຫຍ່ແລ້ວບໍ່ລູກຫັ້ນ? ສ່ຳນ້ອງເດັກໆ ຜູ້ນ້ອຍໆ. ກໍຟັງໄປ ເພິ່ນນັດໃຫ້ແຕ່ງໃຫ້ແປງມື້ໃດຊັ້ນລະ? ບໍ່ທັນຈັກບໍ່? ໃຜ? ກໍເຊັນໄວ້ກໍໄດ້ຕິ ຄ່າດອງຄ່າຫຍັງກໍໄດ້ ພີ່ນ້ອງ. ໃຜ? ພໍ່ເຈົ້າບໍ່? ຄຸຍກັນມື້ດຽວ ມາຢູ່ນຳກັນ ປາໂຕ ຮ້ອຍເກີນ. ຜູ້ຍິງກໍຮ້ອຍເກີນ ຜູ້ຊາຍກໍຮ້ອຍເກີນ. ປຸບປັບປຸບປັບ ມາຢູ່ນຳກັນເລີຍມື້ດຽວ. ປາດໂທ້ ພີ່ນ້ອງເອີຍ. ມີສີ່ຫ້າມື້ໄຄແດ່ ສີ່ຫ້າມື້ກໍຍັງໄວຢູ່ເດ້ລະເອີຍ. ເອີຍ ເປັນເດືອນເປັນປີໄຄແດ່ ມີຄຸຍກັນມື້ດຽວ ມື້ດຽວ. ແຕ່ກໍບໍ່ກ່ຽວດອກ ຄັນວ່າຄົນຊິເປັນເນື້ອຄູ່ກັນນະ ມື້ດຽວກໍມື້ດຽວກໍມື້ດຽວ ຄັນວ່າເພິ່ນຮັກແພງກັນຫັ້ນນະ ກໍບໍ່ກ່ຽວດອກ. ຫັ້ນລະປວດແຂ້ງ. ເຈົ້າກໍເວົ້າກໍຈານຳເພິ່ນຢູ່ຕິ ວ່າປົກກະຕິລາວກໍໂອເຄຢູ່ຕິ. ກໍເບິ່ງໆກັນໄປເນາະ. ເຮົາກໍບໍ່ຈັກແຫຼະ ຄົນໃຫຍ່ແລ້ວຈັ່ງມາພໍ້ກັນ. ບໍ່ຮູ້ເພິ່ນບໍ່ຮູ້ເຮົາ ເຮົາບໍ່ຮູ້ເພິ່ນເດ້ ກໍເບິ່ງກັນໄປ. ແຕ່ວ່າຄັນຄົນບ້ານເຮົາເອງ ເຮົາຊິຈັກເນາະ ວ່າເປັນຄົນແບບນີ້ ແບບນີ້ ແບບນີ້ ປະມານໃດ ປະມານໃດ ເຮົາຈັກ. ແມ່ນຄົນບ້ານອື່ນບໍ່ຈັກກະບາດ ຄົນບ້ານນັ້ນບ້ານນີ້ ກະຢ່າ. ອ້າຍກໍຢູ່ນຳພໍ່ນ້າຄືກັນໄດ໋ ບ່າວຕຽງກັບອ້າຍນີ້ກະຢູ່ນຳພໍ່ໃໝ່ຄືກັນ. ເພິ່ນກະດີ ເພິ່ນກະໂອເຄທຸກຢ່າງ ເພິ່ນກະບໍ່ໄດ້ວ່າຫຍັງ ຮັກແພງ. ອັນນີ້ເຈົ້າເລີຍນາງ ຂ້າມມາພີ້ເລີຍເດ້ ຜູ້ນີ້ຄືຊິບໍ່ມີຫຍັງຖາມແລ້ວ ເພາະລຽບຮ້ອຍເບິດແລ້ວເດ້. ພໍ່ເຈົ້າຢູ່ໃສຕອນນີ້ລູກ? ເມືອປະກັນແລ້ວ. ປະກັນແລ້ວ. ຄືວ່າ ຄືມື້ນັ້ນຄືວ່າເຫັນຂັບລົດຈັກມາຢູ່? ມາແຕ່ມື້ນັ້ນ ລາວມາ ລາວວ່າ ລາວຂໍໂທດ ລາວວ່າອັນນັ້ນ ລາວຍັງບໍ່ທັນປະ ລາວວ່າກັບມາອີກ ກັບກໍກັບ ກໍຍັງຄື ເມົາບໍ່ຈັກບໍ່? ບໍ່ ລາວບໍ່ໄດ້ເມົາ ລາວວ່າລາວຜິດ ລາວຂໍໂທດ ຖ້າກັບກໍກັບ ຍັງຄືເກົ່າ. ຖ້າກັບມັນຈະນິໄສກໍຄືເກົ່າຫັ້ນແຫຼະ. ລາວເປັນຫຍັງຈັ່ງເພິ່ນຈັ່ງປະກັນ? ອ້າຍບໍ່ໄດ້ຈັກກໍດີເດ້. ເລື່ອງທຳອິດນະ ແມ່ໃຈດີນະ ໄປຫາໜໍ່ໄມ້ ຫາໜໍ່ໄມ້ແລ້ວໃຫ້ລາວປອກຊອຍ ແລ້ວແມ່ໃຈດີວ່າ ເຈົ້າບໍ່ປອກ ຂ້ອຍຊິຜ່ານ ລ້ຽງກໍໃຈດີປອກ ແລ້ວລາວຢຽບໝົດໜໍ່ໄມ້ ແມ່ໃຈດີໄປຫານະ ລາວຕີແມ່ໃຈດີພ້ອມ. ເອົ້າ ແລ້ວແມ່ໃຈ ໝວກແມ່ໃຈດີ ລາວກໍເຝົ້າໝົດ ລາວຢ້ານເຮົາກິນນະ. ຫຼືວ່າໜໍ່ໄມ້ ຖ້າໜໍ່ໄມ້ແມ່ເຮົາແກງ ລາວວ່າຕັກໃຫ້ແດ່ ແລະຖ້າຢາກກິນນ້ຳກໍໃຫ້ໄປເອົາ ກິນເຂົ້າກໍໃຫ້ໄປເອົາ. ໂອ້ ຂ້ອຍແບບນັ້ນ ໄປເອົາຫຼາຍເທື່ອແລ້ວ ແລ້ວແມ່ວ່າໃຫ້ໄປເອົາແດ່ ແລ້ວໃຫ້ຂ້ອຍແດ່ ແມ່ໄປເອົາ. ຂ້ອຍວ່າ ໂອ້ ຂ້ອຍຂີ້ຄ້ານເດ້ ໄປເອົາຕະຫຼອດ ກິນອີ່ຫຍັງໃຫ້ແຕ່ໄປເອົາ ກິນນ້ຳກໍໃຫ້ໄປເອົາ. ໃຊ່ເຈົ້ານະ ໃຊ່ ທີ່ຂ້ອຍ ໂອ້ ຂ້ອຍແບບບໍ່ຢາກແລ້ວນີ້ນະ. ຂ້ອຍວ່າ ແມ່ ຖ້າເຈົ້າຢາກໃຫ້ລາວກິນ ໄປເອົາເອງນະ ໄປເວົ້າແບບນັ້ນ. ບໍ່ ເຈົ້ານີ້ຍັງວ່າລູກເດ້ ພໍ່ໃຊ້ກະມັນທຳມະດາ. ບໍ່ ຂ້ອຍຮູ້ ແຕ່ມື້ນັ້ນນະ ລາວນະນອນຟັງເພງເສີຍ ບໍ່ໄດ້ເຮັດອີ່ຫຍັງ. ຖ່າຍຄລິບລາວກໍຍັງຟັງເພງເດ້. ບໍ່ ຟັງເພງເດີ ບໍ່ ຕູນມື້ນັ້ນລາວວ່າເພງໃຜເປີດແລ້ວ ເພາະວ່າເພງພໍ່ແຫຼະ ເພາະວ່າປິດ ລາວປິດຍັງອັນນັ້ນ ຍັງຟັງຢູ່. ບັດນີ້ແລ້ວກໍຢ່າກັນຄັກແນ່ແລ້ວ ປະກັນຄັກແນ່ແລ້ວ. ວ່າມື້ນີ້ນະເລີກ ມື້ອື່ນຢ່າກັນ. ຖ້າໄປເຮັດຊຸນມັນລາວບໍ່ໄດ້ເຮັດ ຖ້າໃຫ້ເອົານ້ອງກໍບໍ່ ຖ້າລາວເອົານ້ອງຂ້ອຍກໍຊິໄປເຮັດ ແລ້ວຂ້ອຍເອົານ້ອງລາວກໍບໍ່ໄດ້ເຮັດ ມີແຕ່ນອນກິນຊື່ໆ. ບໍ່ໄດ້ເຮັດຫຍັງ. ແຕ່ຂໍເງິນຢູ່ຂ້ອຍອີກ ແຕ່ຂ້ອຍໃຫ້ ບາງເທື່ອຂ້ອຍມີ ບາງເທື່ອຂ້ອຍບໍ່ມີ ຂ້ອຍບໍ່ໃຫ້ແຫຼະ ລາວດ່າຂ້ອຍ ລາວວ່າຂ້ອຍຂີ້ຖີ່. ແລະລາວວ່າຂ້ອຍນະ ຖ້າເຈົ້າມີຜົວເຈົ້າຊິບຸນຊ່ຳໃດ ແລະແມ່ຂ້ອຍຕອບວ່າລູກເຈົ້າໄດ້ບຸນຊ່ຳໃດ ແລະລາວເວົ້າບຸນຊ່ຳນັ້ນແລ້ວ ລູກລາວຈົນເປັນສາວຊ່ຳກຸງມີນະ. 18 19 ບໍ່? ແມ່ນ ລາວເອົາເມຍຫຼາຍຄົນ ເມຍລາວສີ່ຄົນ. ອາຍະ My God. ລາວປະຜູ້ທີໜຶ່ງນະ ມາເອົາແມ່ທີຜູ້ທີສອງ. ບໍ່ ແມ່ຂ້ອຍທີສາມ. ທີສາມ. ດີເຍາະ. ຂ້ອຍຄິດວ່າທີສອງ. ທີສາມອີກ. ທີສາມ ທີສີ່ ລາວເອົາເມຍທີສີ່ນີ້ ທີສີ່ ລາວ ລາວກໍປະ ລາວປະກັບແມ່ທີນີ້ ລາວເອົາເມຍທີສີ່ ເມຍທີສີ່ ລາວປະກັບເມຍທີສີ່ ລາວເອົາແມ່ທີນີ້ຄືນ ຕັ້ງແຕ່ ຕັ້ງວ່າທີນີ້ອາຍຸ 11 ລາວກໍກັບຄືນມາ. ຖ້າເຮັດວຽກແດ່ເຫັນບໍ່ ເຮັດວຽກຂ້ອຍກະບໍ່ໄດ້ເວົ້າອີ່ຫຍັງນີ້ ບໍ່ໄດ້ເຮັດວຽກເລີຍ ມີແຕ່ນອນກິນຊື່ໆ ຢາກກິນນ້ຳກະໃຫ້ໄປເອົາ. ບັດນີ້ເວລາຜ່ານໄປແຫຼະ ມື້ວັນກ່ອນລາວມາ ລາວຈະຂໍຄືນດີ. ໂດຍ ລາວວ່າລາວຂໍໂທດ. ແມ່ເຈົ້າວ່າແນວໃດບັດນີ້? ແມ່ຄົນນີ້ ບໍ່ຄືນ. ເດ້ ລາງເທື່ອລາວມາ ແຕ່ງໄດ້ ມາຢູ່ນຳກັນຊື່ໆບໍ່? ແຕ່ວ່າພໍ່ເຈົ້າແທ້ໆແມ່ນບໍ່ນະ? ແທ້ ພໍ່ແທ້ຕິ? ແຕ່ຍັງດ່າ ຍັງວ່າຂ້ອຍ ຂ້ອຍບໍ່ໄດ້ລ້ຽງ ບໍ່ແມ່ນລູກແທ້ໆ ລາວເວົ້າຂ້ອຍນະ. ເອົ້າ ເມື່ອຍນຳເດ້ເນາະ. ລາວເວົ້າຊ່ຳລູກຄົນອື່ນ. ອັນຂ້ອຍ ມາຫາແດ່ ແລ້ວລະບໍ່? ກະຢ່າແຫຼະ ມີແຕ່ ກະລາວມາຫຼາຍເທື່ອກະມີແຕ່ແມ່ເຈົ້າໃຈອ່ອນໄປຈ້ະ. ເວົ້າບໍ່ໄດ້ອີກເດ້ເນາະ ນີ້ກະເນາະ ຄົນມັນເຄີຍຮັກກັນເວີຍ ມາຫຼາຍລົບຫຼາຍເລົ່າ ໃຈອ່ອນກະມີເດ້ນະ. ບໍ່ ຖ້າລາວບໍ່ໄດ້ເຮັດຜິດອີ່ຫຍັງນະ ນີ້ລາວເຮັດຜິດບໍ່ແຫຼະ. ບໍ່. ຖ້າລາວບໍ່ໄດ້ເຮັດຜິດກະ ຖ້າລາວບໍ່ໄດ້ເຮັດຜິດກະຄິດຮອດ ນີ້ລາວເຮັດຜິດກະບໍ່ໄດ້ຄິດຮອດ. ບໍ່ ກ້ອງຂ້ອຍມັນບໍ່ຄົບ. ກິນເຂົ້າກັນເດີມື້ ອາຈານ ກິນເຂົ້າກັນເດີ. ໂດຍ ຢາກກິນໝາກມ່ວງໂຕນີ້ເອີຍ ຢາກກິນສົ້ມ. ໃຜມີໝາກມ່ວງ? ໝາກມ່ວງນ້ຳສຸກ ມັນໃກ້ຊິສຸກ ໝາກມ່ວງໄທ. ບໍ່ ຢາກກິນໝາກມ່ວງສົ້ມນະ ໝາກມ່ວງດິບນີ້ເດ້ ໝາກມ່ວງດິບນີ້ເດ້ ໃຜມີ? ໄປເອົາ ໃຜມີຊະ? ໝາກມ່ວງໄທມັນກໍຊິເຮີ້ມໆ ນັ້ນແຫຼະ ມັນຊິສຸກ. ຊິເອົາເງິນໃຫ້ 10 ພັນ. ບໍ່ເອົາເງິນໃຫ້ ຕົ້ນນັ້ນ ຢາກກິນສົ້ມນະ. ບໍ່ມີບໍ່? ຕົ້ນຢູ່ໜ້າບ້ານບໍ່ມີ? ບໍ່ມີໝົດແລ້ວ. ບໍ່ ໝາກມ່ວງ ໝາກມ່ວງມັນບຳເນາະ ມັນຄືໃຈ ໄປ ໄປ ໄປເອົາ ໄປເອົາ. ໄປຊິເອົາເງິນໃຫ້ 10 ພັນເດີ. ບໍ່ ບໍ່ເອົາ. ໂອເຄ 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 ຫາແດ່ ຫາແດ່. ຢາກອີ່ຫຼີ ຢາກອີ່ຫຼີ ໄປໂລດ ໄປໂລດ ໄປພີ້ກໍໄດ້ ໄປໂລດ ໄປໂລດ ບໍ່ເປັນຫຍັງ ໄປໂລດ. ຂອບໃຈເດີ ຂອບໃຈລ່ວງໜ້າ. ພ້າວຢູ່ບໍ່? ຖາມໜ້ອຍໜຶ່ງ ຖາມໜ້ອຍໜຶ່ງ. ອາຈານນີ້ນະ ຖາມໄຖ່ໜ້ອຍໜຶ່ງວ່າ ໄດ້ ຊິເປັນຫຍັງ? ຢ້ານວ່າພ້າວ ໄປກ່ອນ. ກ້ອງມັນຄືບໍ່ສະຖຽນ ເປັນແນວໃດວະ? ມັນເລີໆເລໆ ມາແຕ່ເຈົ້າຂອງພຸ້ນແຫຼະດຽວນີ້. ຫຼາຍ ຢາກຖາມເລື່ອງການຊ່ອຍນ້ອງຫຼ້າເພິ່ນນີ້ນະ ຮອດໃສແລ້ວ? ກຳລັງຖາມເລື່ອງພໍ່ ແຕ່ພັກໄວ້ກ່ອນ. ອໍ ນ້ອງໃຈດີນີ້ບໍ່? ໂດຍ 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 ໂດຍ. ການຊ່ວຍເຫຼືອເພິ່ນເປັນຈັ່ງໃດ ຮອດໃສແລ້ວ ຂ້ອຍກໍບໍ່ຈັກອີ່ຫຼີເດ້. ທາງຂ້ອຍຊື້ໄມ້ຄ່າຊ່າງ ຂ້ອຍຈ່າຍເບິດ. ອໍ ໄມ້ ແມ່ນ ທັງເບິດນີ້ເຈົ້າຮັບ? ແມ່ນ. ຄ່າຊ່າງເຈົ້າຮັບ? ແມ່ນ. ຄົບແລ້ວບໍ່ໄມ້ນີ້? ຄົບແລ້ວ. ໂອ້ 29 ລ້ານເດ້ນີ້. ໂອ້ 29 ລ້ານ. ແມ່ນ. ປ້າ ຄົບແລ້ວໄມ້ນະ ມີແຕ່ມື້ອື່ນຊ່າງເພິ່ນຊິມາກົບໄມ້ມື້ອື່ນ. ບໍ່ ມື້ອື່ນດຳເນີນການບໍ່ ມື້ອື່ນນີ້? ແມ່ນ ແມ່ນ. ຫຍັງເຮົາກໍມີຄົບໄປເດ້ ຄ່າຊ່າງເຮົາມີຄົບໄປເດ້. ແລ້ວມັນຊິພຸ້ນແລ້ວຍັງສັງກະສີບາດນີ້ບໍ່? ນຳຂ້ອຍຍັງເຫຼືອຢູ່ 20 ປາຍລ້ານໜ້ອຍໆ 24 ລ້ານນຳຂ້ອຍ. ຫັກຈາກຄ່າຊ່າງຄ່າໄມ້ອອກ. ແມ່ນ. ບາດນີ້ສັງກະສີກໍ ນຳໝູ່ກໍຍັງເຫຼືອຢູ່ປະມານ 10 ປາຍລ້ານ ເອີຍ ແມ່ນບໍ່ເນາະ ເອົາຕົວນີ້ເນາະ. ອ້າຍຄືເຫັນຄືວ່າ 50 ລ້ານ ໃຜຈະມາຈັບບາຍລວຍໆຢູ່? ໂອ້ ເງິນຂະເຈົ້າຫວາ ເງິນດອກແຄຫວານະ. ເງິນນ້ອງດອກແຄບໍ່? ບໍ່ໄດ້ເປັນເງິນເຈົ້າບໍ່ຊັ້ນນະ? ເອີ ເກືອບພໍແລ້ວ. ໂອ້ຍ ດີໃຈແລ້ວ. ອັນນີ້ມັນບໍ່ພໍກໍຈັກເລັກຈັກໜ້ອຍນີ້ແຫຼະ. ອັນຝາໄມ້ໂຊລາເຊລໄດ້ຫາຈ້ະ? ແມ່ນ ຝາໂຊລາຍັງບໍ່ ຕ້ອງຖ້າຊ່າງເພິ່ນຕີມາກ່ອນວ່າຊິໃຊ້ຈັກແຜ່ນຈັກແຜ່ນ. ອັນນີ້ມັນເຮົາຍັງບໍ່ຮູ້. ຄັນສັງກະສີນີ້ເງິນ 20 ປາຍລ້ານ ໜ້າຊິພໍຢູ່ເຂົາວ່າ ເພາະວ່າເຮືອນນ້ອງເພິ່ນກໍບໍ່ໄດ້ໃຫຍ່ປານໃດ. ເອີ ພໍ ພໍ ພໍ. ເກົ້າຕົ້ນລະຫວາ? ແມ່ນ ເກົ້າຕົ້ນ. ເກົ້າຕົ້ນ. ຂະໜາດຍາວ 7 ຄູນ 6. ໂອ້ ໂອເຄ ໂອເຄ ໂອເຄ. ສ່ຳຂ້ອຍເຮັດເຮືອນນ້ອງນ້ອຍຫັ້ນ. ຊົງໂມເດີນ. ສ່ຳກັນ ສ່ຳກັນ ແຕ່ວ່ານີ້ເປັນໄມ້ເດ້. ແມ່ນ. ອັນນັ້ນເປັນດິນ 7 ຄູນ 6 ພໍດີຢູ່ ພໍດີຢູ່. ພໍດີງາມແລ້ວ. ເອີ ພໍດີຢູ່. ນ້ອງໃຈດີຢູ່ຫ້ອງສ່ວນໂຕເນາະ ໃຈດີເນາະ. ສອງແມ່ລູກ. ສອງແມ່ລູກ. ໂອເຄ. ກະອາດຊິຍັງຊະ ຕອນນີ້ຊິຂາດ ຍັງບໍ່ຫຼາຍ ຍັງຊິຂາດກໍຂາດບໍ່ຫຼາຍດອກ. ຊິຂາດເປັນຢ່າງໜຶ່ງຄືສັງກະສີຊະ. ແມ່ນ. ສົມມຸດ 24 ລ້ານ ເອົາໄວ້ຊື້ໄມ້ໂຊລາຊະ. ແມ່ນ. ຂາດສັງກະສີຊະ ເອົ້າ ພີ່ນ້ອງເອີຍ ອາດຊິຂາດກໍຢ່າງດຽວຕອນນີ້ ເອົ້າ. ສັງກະສີກະນຳໝູ່ຍັງເຫຼືອ 10 ປາຍລ້ານ ກະຟັງເບິ່ງເນາະ. ອໍ ນຳໝູ່ອີກບໍ່? ແມ່ນ ມີນຳໝູ່ອີກບໍ່? ແມ່ນ ສະເພາະຂ້ອຍ 80 ປາຍລ້ານນະຂ້ອຍ. ໂອ້ໂຫ 84 ລ້ານຂອງຂ້ອຍ. ປາດໂທ້. ແຕ່ຂ້ອຍຈ່າຍໄປແລ້ວ 59 ລ້ານແລ້ວນີ້ ອັນຂ້ອຍກໍບວກກັບຄ່າຊ່າງນຳເລີຍຫັ້ນນະ. ກໍຍັງ ເທົ່າໃດຄ່າຊ່າງ? 30 ລ້ານ. ແລກໆລາວເວົ້າ 45 ລ້ານ. ປ້າ ຊ່າງແຫຼ ພາກັນຫງາຍງືບເລີຍມື້ນັ້ນ. ອັນນີ້ພາກັນຕໍ່ລາວ ເຈົ້າເວົ້າແພງໂພດປະຈ້າງວ່າ ໂອ້ ມີຫຍັງກໍແພງລາວວ່າ. ຄະແນນວ່າຕໍ່ບໍ່ໄດ້ສ່ຳລາຄາທີ່ພາກັນເວົ້າກັນ ແນມບໍ່ໄດ້ 30 ລາວກໍຊິຫາຊ່າງໃໝ່ວ່າ. ເຮົາກໍໄດ້ວ່າຊັ້ນ. ເລີຍຕັດສິນໃຈພາກັນຖາມໝູ່ຄູ່ແລ້ວວ່າ ອັນນ່າ ສົມຄວນບໍ່? ສົມຄວນບໍ່? ຕະກີ້ເຮົາເຮັດເຮືອນນາງໄຊກໍ 20 ປາຍໜຶ່ງເນາະ. ແມ່ນ 25 25 26 12 ຕົ້ນເດ້. 12 ຕົ້ນ. ເອີ ວ່າມັນແຮງໜັກຂຶ້ນ ໜັກຂຶ້ນ ມັນ ພີ່ນ້ອງ. ຄຸມື້ນີ້ຄືວ່າແຫຼະ ນ້ຳເມືອງນ້ຳມັນເຂົາເຈົ້າ ຄ່າເດີນຖອກເດີນທາງ ແນວຢູ່ແນວກິນກໍຈົບໝ່ອງເຂົາເຈົ້າຫັ້ນແຫຼະ. ເຮົາກໍບໍ່ໄດ້ວົນນຳເຂົາເຈົ້າ. ຈົບເລີຍ ຈ້າງຂາດເລີຍນະ. ສີເຮົາກໍບໍ່ໄດ້ຈ້າງຕ່າງຫາກ ຄືແບບລາວທາໃຫ້ຈົບເລີຍ ດັງຕີນກັນຢູ່ນະ ເວົ້າງ່າຍໆເນາະ. ໂອເຄ ໂອເຄ ບືນເລີ່ມເນາະ ບືນເນາະ. ເລີ່ມ ອອກໃໝ່ແຕ່ແລ້ວມື້ອື່ນ ບ້ານນ້ອງໃຈດີ. ເຈົ້າຂອງຍັງງຽບເຫງົາຢູ່. ເປັນແນວໃດ ຄໍຄືເຕືອດແຕ່ເຊະຢູ່? ເມົາຫວາ? ບໍ່ ຂ້ອຍຟັງລາວເວົ້າ. ບໍ່ ມື້ວານນີ້ເມົາບໍ່ລູກ? ບໍ່ ບໍ່ໄດ້ເມົາ. ບໍ່ຮູ້ສຶກໂຕຊື່ຕິ? ເມົານ້ຳແດງບໍ່? ເອົາ ກິນພວກເປັບຊອບເປັບຊີເດ້. ເມົານ້ຳແດງ. ເອີ ກໍໄດ້ແລ້ວ ບໍ່ມີໂອກາດໄດ້ມາຖາມຂ່າວ ໂອ້ຍ ຂ້ອຍກໍໄດ້. ໂອ້ ໝາກມ່ວງມາແຫຼະ. ເຈົ້າກໍບໍ່ໄດ້ອັນນັ້ນມາເນາະ. ບໍ່ໄດ້ຄ່ອຍໄດ້ເຂົ້າມາ ອີກຢ່າງໜຶ່ງກໍດົນໆຈັ່ງມາເນາະ. ແມ່ນໆ ມາກໍ ກໍປະມານນີ້ແຫຼະ ກໍເກືອບພໍຫັ້ນແຫຼະເນາະ. ພໍແລ້ວ ເອົາໄປມາຂ້ອຍເບິ່ງນີ້ ຖ້າເບິ່ງນຳກັນ ອັນວ່າຊິພໍເລີຍບໍ່ຫັ້ນນະເນາະ. ຖ້າພໍເລີຍກໍດີເນາະ ຈະດີເນາະ. ກໍຊິຂາດກໍເລັກໜ້ອຍໄປເນາະ ບໍ່ຫຼາຍດອກ ກໍຊິບໍ່ຫຼາຍປານໃດ. ໂອ້ ດີໃຈນຳເດີ ສະເດີຫຼາເດີ. ແມ່ນ ໂອ້ ໄດ້ເຮືອນໃໝ່ແລ້ວ ອັນນີ້ຊິໄດ້ເຮືອນໃໝ່ແລ້ວນີ້. ໂອ້ ຫຼັງງາມໆຢູ່ເນາະ. ຄັກແລ້ວ ດີໃຈນຳແຫຼະບາດນີ້. ຜູ້ນີ້ກໍແລ້ວແລ້ວ ຕໍ່ຜູ້ນີ້ບາດນີ້ກໍຫາຍຫ່ວງແລ້ວ. ເອົ້າ ຄັນຊິວ່າກໍໄດ້ ຍັງເຫຼືອຝັ່ງນັ້ນ ຝັ່ງຍ່າງມານີ້ລະ. ໂອ້ ຂອບໃຈຫຼາຍໆລະ. ຂອບໃຈເດີ ຂອບໃຈເດີ. ຂໍເກືອນີ້ ຍັງແຕ່ງບໍ່? ຂໍເກືອກັບແປ້ງນົວນີ້ ເອົາສອງຢ່າງກໍໄດ້. ຍັງແຕ່ຜູ້ນີ້ແຫຼະບາດນີ້ ຍັງບໍ່ໄດ້ສຸກ ຜູ້ງາມໆນີ້ແຫຼະ. ເພິ່ນຢາກໄຫ້ຢາກຮ້ອງຢູ່ ລຸ້ນນຳກັນນີ້ແຫຼະ ຜູ້ນີ້ກໍໄດ້ເນາະ ຊິເປັນຈັ່ງໃດ. ຍັງນ້ອງລຽງນີ້ພີ່ນ້ອງ ນ້ອງລຽງກັບນ້ອງກອງມີບໍ່ ຊິບໍ່ທັນອັນນັ້ນ. ກອງມີກໍຄືວ່າ ກິນໂລດຫຼາຍ ກິນໂລດ ມີອັນນັ້ນຢູ່. ທາງງົບບໍ່ ທາງເພີ່ມບໍ່ ກໍ ໂອ້ ຫວານຈ້ະ ເອີ ຈິງເລີຍ ໄດ້ນ້ຳຕານ ໄດ້ນ້ຳຕານດົມນະ. ຂ້ອຍບໍ່ໄດ້ກິນກາເຟດອກ ຂ້ອຍຢາກສົມ. ໂອ້ ບໍ່ກິນ ມາກິນນຳເບິ່ງ. ຫວານຫຼືມັນຫຼືສົມ? ຫວານ. ໃສ່ໆ ນາງ ມາລ້ຽງເຈົ້ານ້ຳຕານ. ຂໍໂຕເດີ ບາດນີ້ໄປລົງຄລິບກ່ອນເດີ. ໂອເຄ ໂອເຄ ຂ້ອຍກໍຊິຈົບຄືກັນແລ້ວ ກິນສົມນຳນ້ອງໆເພິ່ນກ່ອນ. ຢູ່ດີມີແຮງ ຂອບໃຈຫຼາຍໆຈ້າ ຂອບໃຈຫຼາຍໆ. ໂອເຄ ໂອເຄ ຈັ່ງວ່າກັນ ສະບາຍດີເດີພີ່ນ້ອງ. ໂດຍ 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 ໂດຍ. ໄປກ່ອນ. ໂອເຄ ໂອເຄ ມາບຸນຖ່າຍຢູ່ ໄປໆ ເອົາມາ ເອົາມາ. ໂອ້ 30 ລະ ໄປ ຈົນຄ່ຳບາດນີ້ພີ່ນ້ອງເອີຍ ກິນສົມນຳນ້ອງໆເພິ່ນ ຊິເອົາຂະໜົມໃຫ້ກັນ. ເບິ່ງລົດເດີ ແລ່ນແລ້ວ. ເພິ່ນຢູ່ຮິມທາງ ເຮົາມາຝັ່ງນີ້ດີກວ່າ ລົດຫຼາຍ. ໂຕ ເປັນຈັ່ງໃດລະ? ເອົາລະ ເອົາໄປແບ່ງກັນເດີ. ຂອບໃຈເດີ. ຂອບໃຈ. ເປັນຈັ່ງໃດລະ? ຮະ ເປັນປະມານໃດ? ເຈັບທ້ອງ? ຮ້ອນ. ໂອ້ ຍັງບໍ່ໄດ້ກິນເຂົ້າຄືເຂົາ. ເອີ ໄປຫາກິນເຂົ້າໄປ. ມາເອົາໄມ້ມາໃຫ້ອ້າຍກ່ອນ ເອົາໄປປ່າກ່ອນບາດນີ້. ໂດຍ ອ້າຍມື້ໂຊກດີເດີ. ໂອເຄ ຢູ່ດີມີແຮງ ບາຍບາຍ ເຈີກັນ ເຈີກັນ. ຫິວເຂົ້າວ່າຊັ້ນ ເຈັບທ້ອງພີ່ນ້ອງເອີຍ. ຕົ້ມຂະໜົມມາຝາກນ້ອງໆເພິ່ນ. ໄປເດີນທາງກ່ອນ ເບົາລີກໍມີແຕ່ມາຢາມທາງນ້ອງສາວ ນ້ອງໃຈດີ ເພິ່ນກະເປັນເດັກຄົນໜຶ່ງທີ່ພໍ່ແມ່ພີ່ນ້ອງໃຫ້ຄວາມສົນໃຈ ແລະກຳລັງກະບາບກັນຫຼາຍຢູ່ພໍສົມຄວນ ແລະກະຕອນນີ້ນ້ອງເພິ່ນໄດ້ຮັບຄວາມຊ່ວຍເຫຼືອແລ້ວ ເຮືອນຊານກໍແທບຈະວ່າແລ້ວເບິດແລ້ວນະ. ເພາະວ່າງົບຕາມຖາມອາຈານລາວກໍຖືວ່າໂອເຄແລ້ວ ພີ່ນ້ອງ. ຢູ່ດີມີແຮງ ຍິນດີນຳນ້ອງເພິ່ນຫຼາຍໆ ຊິໄດ້ເຮືອນໄດ້ຊານຢູ່ແບບຄົບສົມບູນແລ້ວເນາະ ພີ່ນ້ອງເນາະ. ຈັ່ງໃດກໍໃຫ້ຢູ່ດີມີແຮງໂຊກໝານ ດີໃຈນຳຫຼາຍໆ. ຍັງເຫຼືອນາງລຽງແລ້ວບາດນີ້ ຍັງທາງນາງລຽງ ນາງອັນນີ້ພີ້ ນາງລຽງ ນາງກອງມີທາງພີ້ ຍັງຢູ່ຝັ່ງພີ້ບາດນີ້. ຝັ່ງນີ້ຖືວ່າໂຊກດີແລ້ວ ຊິແລ້ວບໍ່ແລ້ວເນາະ. ຢູ່ດີມີແຮງ ໄປກ່ອນ ບາຍບາຍພີ່ນ້ອງ ໂດຍ.